ແຕ່ວ່າມາມື້ນີ້ທຸກຄົນເນາະ ກະໄດ້ຂ່າວ ງ່າຍໆກະເນາະ ໄດ້ຂ່າວຫຼາຍໆຄົນນີ້ຕັ້ງໄວ້ຢູ່ແລ້ວ ຄິດໄວ້ຢູ່ແລ້ວທຸກຄົນເນາະ ກະຄືຂ່າວຈັ່ງໃດ ຂ່າວແບບວ່າບໍ່ສົມຫວັງທຸກຄົນເນາະ ບໍ່ສົມຫວັງກັນແລ້ວທຸກຄົນ ກະຄືໄດ້ມີການເວົ້າກັນ ຕົກລົງກັນ ກະຄືເລີກລາກັນເນາະທຸກຄົນ ຕ່າງຄົນຕ່າງແຍກຍ້າຍ ບາດນີ້ກະຄືນ້ອງມິນຕາກັບອ້າຍໜຸ່ມເມການີ້ກະຄືເລີກລາກັນແລ້ວ ແຍກທາງກັນແລ້ວທຸກຄົນເນາະ ເປັນທີ່ຮຽບຮ້ອຍ. ກາບສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງ FC ໝູ່ສູ່ຄູ່ສູ່ຄົນເນາະ ຊິຢູ່ຝັ່ງລາວ ຝັ່ງໄທ ຫຼືວ່າຢູ່ຕ່າງປະເທດທຸກຄົນ. ມື້ນີ້ກະຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບຂອງບ່າວສີລັດຄືເກົ່າທຸກຄົນເນາະ. ທຸກຄົນເນາະ ມື້ນີ້ກະມາພົບມາພໍ້ກັບບ່າວສີລັດໃນມື້ນີ້ທຸກຄົນເນາະ ກະຊິເປັນເລື່ອງປະເດັນເນາະ ຫຼືວ່າເລື່ອງຂ່າວກຳລັງມາແຮງໃນຕອນນີ້ທຸກຄົນເນາະ. ເຊື່ອວ່າຫຼາຍໆຄົນນີ້ກະເລື່ອນເຟສ ເລື່ອນຢູທູບບໍ ຫຼືເລື່ອນຕິກຕັອກໄປທາງໃດນີ້ກະພໍ້ກະເຫັນເນາະທຸກຄົນ ງ່າຍໆກະເນາະ ກະຄືເປັນເລື່ອງຂອງໜຸ່ມເມືອງນອກ ໜຸ່ມເມກາແຫຼະທຸກຄົນເນາະ. ກະຄືຄັນຊິເວົ້າແບບຕົງໆ ກະຄືສາມີຄົນເກົ່າຂອງນ້ອງສົມຫວັງທຸກຄົນເນາະ ທີ່ຢູ່ນຳກັນໄດ້ 19 ມື້ ແລ້ວກະເລີກລາກັນໄປຫັ້ນແຫຼະເນາະ. ຫຼັງຈາກເພິ່ນເລີກລາກັນໄປແລ້ວ ເພິ່ນກະໄດ້ໄປພົບລັກຄັ້ງໃໝ່ທຸກຄົນເນາະ. ພົບລັກຄັ້ງໃໝ່ໃນໄວເດັກກວ່າເກົ່າ ກະຄືອາຍຸ 18 ປີ. ຫຼາຍໆຄົນກະຄືຊິຮູ້ເນາະ ເພາະວ່າທາງອ້າຍເພິ່ນນີ້ກະໄດ້ມາອອກຄລິບ ອອກສື່ອອກນາມເປັນທີ່ຮຽບຮ້ອຍເນາະ ກະຄືທາງນ້ອງມິນຕານັ້ນແຫຼະທຸກຄົນເອີຍ. ເພິ່ນກະໃຫ້ຢູທູບ ແລ້ວກະໃຫ້ທາງຊ່ອງເຟສບຸກ ທາງເພຈເນາະ ວ່າງ່າຍໆກະຫຼາຍໆຊ່ອງນັ້ນແຫຼະ ສຳພາດ ວ່າງ່າຍໆກະມີຄົນແຊອອກໄປຫຼາຍຄົນເນາະ. ເລື່ອນໄປທາງໃດກະພໍ້ ເລື່ອນຊ້າຍເລື່ອນຂວາກະເຫັນທຸກຄົນເນາະ ກຳລັງມາແຮງ. ແຕ່ວ່າຈຸດປະເດັນທີ່ວ່າຊິອອກມາໃນມື້ນີ້ທຸກຄົນເນາະ ເປັນເລື່ອງທີ່ວ່າຫຼາຍຄົນນີ້ກະອາດຈະຄິດໄວ້ຢູ່ແລ້ວແຫຼະເນາະ ກະຄືທາງອ້າຍເພິ່ນໄດ້ໃຫ້ສຳພາດວ່າ ມັກນ້ອງມິນຕາແຮງ ຊິໄປແຕ່ງໄປຂໍ ຊິແຕ່ງມາເປັນລູກເປັນເມຍ ປະມານນີ້ແຫຼະທຸກຄົນເນາະ. ຢາກອອກສື່ ຢາກໃຫ້ທັງໂລກໄດ້ຮັບຮູ້ວ່າປັດຈຸບັນນີ້ອ້າຍເພິ່ນນີ້ໄດ້ຄົບຫາກັບນ້ອງມິນຕາ ນ້ອງມິນຕາຄືເປັນເຈົ້າສາວຄົນຕໍ່ໄປ ປະມານນີ້ເນາະ ທາງອ້າຍເພິ່ນໄດ້ອອກສຳພາດທຸກຄົນເນາະ. ແຕ່ກະເລື່ອງປະເດັນກະຄືທຸກຄົນເນາະ ມື້ວານເນາະ ທາງອ້າຍເພິ່ນໄດ້ພາທາງຢູທູບປະມານສີ່ຄົນຫ້າຄົນນີ້ແຫຼະ ໄປນຳກັນເນາະ ໄປນຳກັນ ແລ້ວກະໄປເວົ້າເລື່ອງການຖ່າຍຄລິບ ຖ່າຍທຳອອກສື່ອອກສຽງນີ້ແຫຼະທຸກຄົນເນາະ. ຄືອ້າຍເພິ່ນກະຢາກໃຫ້ທຸກຄົນໄດ້ຮັບຮູ້ວ່າອ້າຍເພິ່ນນີ້ມັກນ້ອງມິນຕາແທ້ເນາະ ຮັກແທ້ຮັກຈິງວ່າຊັ້ນຊະ ພ້ອມພິສູດໃຫ້ຄົນທັງໂລກໄດ້ຮັບຮູ້ ກະເລີຍຢາກໃຫ້ແບບວ່າອອກສື່ອອກສຽງຫັ້ນແຫຼະທຸກຄົນ. ແຕ່ວ່າບັດນີ້ອ້າຍເພິ່ນກະໄປຄຸຍກັບນ້ອງມິນຕາ ໃຫ້ອອກມາສຳພາດແບບຄູ່ຫັ້ນແຫຼະທຸກຄົນ ອອກເປັນຄູ່ ຄືອອກມາຊີ້ແຈງວ່າ ປັດຈຸບັນນີ້ໄດ້ຄົບຫາກັນແທ້ ແລ້ວກະຊິເອົາເປັນຜົວເປັນເມຍກັນແທ້ຫັ້ນແຫຼະທຸກຄົນເນາະ. ແຕ່ວ່ານ້ອງມິນຕານີ້ຈັ່ງໃດທຸກຄົນຮູ້ບໍ່? ຄືນ້ອງນີ້ບໍ່ຍອມອອກ ບໍ່ຍອມອອກ ກະຄືບໍ່ຍອມຖ່າຍ ບໍ່ຍອມລົງໂຊຊຽວ ບໍ່ຢາກໃຫ້ຄົນຮູ້ ຢາກໃຫ້ຮູ້ແຕ່ວ່າເປັນແບບຄົນໃນບ້ານເນາະ ໃນບ້ານເຮົານີ້ແຫຼະ ແຕ່ບໍ່ຢາກໃຫ້ອອກໂຊຊຽວ ແບບວ່າໃຫ້ຄົນທັງຕ່າງບ້ານ ຕ່າງເມືອງ ຕ່າງແຂວງໄດ້ຮັບຮູ້ເນາະ. ກະບໍ່ຮູ້ວ່າເປັນຍ້ອນສາເຫດຫຍັງ ແຕ່ກະມີຫຼາຍ ທາງເອື້ອຍຜູ້ໜຶ່ງເພິ່ນກະຖາມຢູ່ວ່າເປັນຍ້ອນຫຍັງຈັ່ງວ່າບໍ່ອອກສື່ອອກຫຍັງເນາະ. ນ້ອງເພິ່ນກະໃຫ້ຄຳຕອບມາວ່າ ບໍ່ຢາກໃຫ້ເກີດດຣາມາ ບໍ່ຢາກໃຫ້ຄົນມາເວົ້າໃຫ້ນ້ອງ ແລ້ວກະມາເວົ້າແນວບໍ່ດີຮະ ງ່າຍໆກະເນາະ. ເຊື່ອວ່າຫຼາຍໆຄົນນີ້ກະ ຄັນເວົ້າແນວບໍ່ດີກະຊິເຈາະຈົງແຕ່ເລື່ອງການວ່າຫຼອກລວງເອົາເງິນຂອງອ້າຍເພິ່ນແຫຼະທຸກຄົນເນາະ. ເຊື່ອວ່າຫຼາຍໆຄົນກະມາເປັນສຽງນີ້ແນ່ນອນ. ດ້ວຍເຫດນີ້ແຫຼະ ນ້ອງມິນຕາເພິ່ນກະເລີຍແບບບໍ່ຍອມອອກຄລິບເນາະ. ກະຄຸຍກັນດົນເຕີບທຸກຄົນ ມື້ວານນີ້ກະຄຸຍກັນ ກະຄຸຍກັນໄປກັນມາ ກະທາງອ້າຍເພິ່ນກະຈັ່ງໃດກະຢາກອອກ ຈັ່ງໃດກະຢາກອອກ ສ່ວນນ້ອງມິນຕາກະຢືນຢັນວ່າບໍ່ອອກ ບໍ່ອອກ ບໍ່ອອກແຫຼະທຸກຄົນ. ຄຸຍກັນໄປກັນມາປຶບ ບາດນີ້ຕົກລົງກັນບໍ່ໄດ້ທຸກຄົນເນາະ ກະມີການກະແບບຕໍ່ວ່າກັນແຫຼະເນາະ. ຄຸຍກັນຫຼາຍໆເລື່ອງຫັ້ນແຫຼະ ທາງບ່າວແຊດເອງກະຈຳໄດ້ບໍ່ຫຼາຍ ເພາະວ່າມື້ວານນີ້ໄປບໍ່ທັນຕັ້ງແຕ່ຕົ້ນເນາະ ໄປທັນອັນຊ່ວງແບບເຂົາເຈົ້າຄຸຍກຳລັງດຸເດືອດກັນທຸກຄົນເນາະ ແບບຕໍ່ປາກຕໍ່ຄຳກັນຫັ້ນແຫຼະເນາະ. ທາງອ້າຍເພິ່ນກໍບໍ່ຍອມ ນ້ອງມິນຕາກໍບໍ່ຍອມ ປະມານນີ້. ແລ້ວບັດນີ້ຄຸຍກັນຕົກລົງກັນບໍ່ໄດ້ ກະໄດ້ມີການ ທຸກຄົນເອີຍ ຈັບມືບອກສັ່ງລາກັນທຸກຄົນເນາະ ບອກສັ່ງລາກັນ ກໍຄືແລ້ວບັດນີ້ກະ ພໍສັ່ງລາກັນປຸບ ພໍໃຈເຢັນ ກັບຕ່າງຄົນຕ່າງໃຫ້ເວລາກັນ ວ່າໃຫ້ກັບຄິດທົບທວນເບິ່ງກ່ອນເນາະ ທັງສອງຄົນຫັ້ນແຫຼະ ວ່າຊິເອົາຈັ່ງໃດ. ຄືນ້ອງມິນຕາກໍໃຫ້ອ້າຍເພິ່ນຄິດ ບອກອ້າຍເພິ່ນຄິດທົບທວນວ່າ ບໍ່ອອກໄດ້ບໍ່ ຈັ່ງຊີ້ປະມານນີ້ເນາະ. ແຕ່ທາງອ້າຍເພິ່ນກໍໃຫ້ນ້ອງມິນຕາຄິດທົບທວນວ່າອອກ ໃຫ້ອອກວ່າຊັ້ນ ອອກຄລິບນີ້ທຸກຄົນເນາະ ອອກຖ່າຍຄລິບຖ່າຍຫຍັງນີ້ແຫຼະ. ແຕ່ວ່າມາມື້ນີ້ທຸກຄົນເນາະ ກະໄດ້ຂ່າວ ງ່າຍໆກໍເນາະ ໄດ້ຂ່າວຫຼາຍໆຄົນນີ້ຕັ້ງໄວ້ຢູ່ແລ້ວ ຄິດໄວ້ຢູ່ແລ້ວທຸກຄົນເນາະ. ກໍຄືຂ່າວຈັ່ງໃດ ຂ່າວແບບວ່າບໍ່ສົມຫວັງທຸກຄົນເນາະ ບໍ່ສົມຫວັງກັນແລ້ວທຸກຄົນ. ກໍຄືໄດ້ມີການເວົ້າກັນ ຕົກລົງກັນ ກໍຄືເລີກລາກັນເນາະທຸກຄົນ. ຕ່າງຄົນຕ່າງແຍກຍ້າຍບັດນີ້ ກໍຄືນ້ອງມິນຕາກັບອ້າຍໜຸ່ມເມການີ້ ກໍຄືເລີກລາກັນແລ້ວ ແຍກທາງກັນແລ້ວທຸກຄົນເນາະ ເປັນທີ່ຮຽບຮ້ອຍ. ຄືໃຈມັນບໍ່ຕົງກັນໃນເລື່ອງການອອກຄລິບນີ້ແຫຼະທຸກຄົນເອີຍ ສາເຫດເນາະ ສາເຫດທີ່ແບບວ່າເຮັດໃຫ້ສອງຄົນນີ້ຕ້ອງເລີກຕ້ອງລາກັນ. ອີກຄົນບໍ່ຢາກອອກຖ່າຍຄລິບຖ່າຍທຳ ສ່ວນອີກຄົນເພິ່ນບໍ່ຢາກອອກ ປະມານນີ້ເນາະ. ຄືວ່າຢາກອອກຄລິບນີ້ກໍຄືທາງຝ່າຍຊາຍ ຫຼືວ່າທາງອ້າຍເພິ່ນນີ້ຢາກໃຫ້ອອກຄລິບ ຢາກໃຫ້ຄົນຮັບຮູ້ ແຕ່ວ່ານ້ອງມິນຕານີ້ຈັ່ງໃດກໍບໍ່ຍອມບໍ່ອອກ. ແລ້ວບັດນີ້ທາງຢູທູບກໍໄດ້ຕັ້ງຂໍ້ສົງໄສເລື່ອງໜຶ່ງທຸກຄົນເນາະ ກໍຄືວ່າເປັນຫຍັງຄືບໍ່ຢ້ານ ຄືບໍ່ອອກຄລິບ? ການທີ່ບໍ່ອອກຄລິບນີ້ຄືຕັ້ງໃຈຊິຫຼອກເອົາເງິນອ້າຍເພິ່ນບໍ່ ຫຼືວ່າມີຄົນຂ້າງຫຼັງບໍ່? ກໍຄືຂ້າງຫຼັງກໍຄືແບບມີແຟນຢູ່ແລ້ວບໍ່ ປະມານນີ້ເນາະ ມີຄົນທີ່ຮັກຢູ່ແລ້ວບໍ່ ປະມານນີ້ ຫຼືວ່າຖ້າອອກຄລິບຢ້ານຄົນນັ້ນຮູ້ບໍ່? ຕັ້ງຄຳຖາມໃນຈຸດນີ້ ແຕ່ນ້ອງເພິ່ນກະຢືນຢັນວ່າບໍ່ມີ ແລ້ວກະບໍ່ໄດ້ຕັ້ງໃຈຊິວ່າຫຼອກ ປະມານນີ້ເນາະ. ແຕ່ເຫດຜົນຄືແບບບໍ່ຢາກອອກຄລິບ ຢ້ານເກີດດຣາມາ ຄືນ້ອງມິນຕານີ້ກໍຫຼາຍໆຄົນກໍຄືຊິຮູ້ເນາະ ເພາະນ້ອງເພິ່ນນີ້ເຄີຍມີປະເດັນໃນການດຣາມາກັບໜຸ່ມໄທເນາະ ຕັ້ງແຕ່ນ້ອງເປີດໃຈຄືປີກາຍແຫຼະທຸກຄົນເນາະ ຕັ້ງແຕ່ປີກາຍພຸ້ນແຫຼະ. ຖ້າ FC ຍັງຈຳໄດ້ທີ່ວ່າມີໜຸ່ມໄທກັບຢູທູບຝັ່ງໄທເນາະ ອອກມາເວົ້າຫັ້ນແຫຼະ ວິພາກວິຈານນ້ອງເພິ່ນ ກໍຄືໃນແງ່ລົບຫັ້ນແຫຼະ ໃນເລື່ອງການຫຼອກລວງບໍ່ ປະມານນີ້ເນາະ. ນ້ອງມິນຕາເພິ່ນກໍບໍ່ຢາກໃຫ້ມີອີກເທື່ອສອງ ກໍເລີຍບໍ່ອອກຄລິບປະມານນີ້. ແຕ່ວ່າເລື່ອງການເລີກລາກັນນີ້ກໍນີ້ແຫຼະທຸກຄົນເອີຍ ເວົ້າງ່າຍໆກໍຄືອີກຄົນເພິ່ນຢາກໃຫ້ອອກໂຊຊຽວ ຢາກໃຫ້ອອກໃຫ້ຄົນຮູ້ ດ້ວຍຄວາມທີ່ວ່າອ້າຍເພິ່ນນີ້ເປັນຄົນທີ່ແບບວ່າ ໃນປັດຈຸບັນນີ້ມີຊື່ມີສຽງໂດ່ງດັງທຸກຄົນເນາະ ໄປທາງໃດມາທາງໃດຄົນກໍຮູ້ຕອນນີ້ ໃຜກໍທັກໃຜກໍຖາມ ເວົ້າງ່າຍໆກໍອ້າຍເພິ່ນດັງແຮງຕອນນີ້ທຸກຄົນເນາະ ມາແຮງຕອນນີ້ ແຊງທຸກຢ່າງເລີຍທຸກຄົນເນາະ. ເລື່ອນໄປທາງໃດກໍເຫັນຫຼາຍ ຢູທູບ ເຟສບຸກບໍ ຫຼືວ່າເພຈບໍ ກໍອອກມາເວົ້າກ່ຽວກັບອ້າຍເພິ່ນນີ້ແຫຼະ. ແຕ່ມີອີກຂໍ້ໜຶ່ງເນາະ ທີ່ອ້າຍເພິ່ນກໍຝາກຄວາມເນາະ ໃນຊ່ອງ ຫຼືວ່າໃນຄລິບຫັ້ນແຫຼະ ທີ່ອ້າຍເພິ່ນເວົ້າວ່າ ທີ່ມອງແບບເວົ້າໃນແງ່ລົບນະທຸກຄົນເນາະ ທີ່ແບບວ່າ ຄືທາງອ້າຍເພິ່ນນີ້ອາຍຸ 69 ປີແລ້ວ ເປັນຫຍັງຄືຕ້ອງຍັງຫາເມຍເດັກນ້ອຍອາຍຸ 18 19 ຫຼືວ່າ 20 ປີຢູ່ເນາະ. ກະດ້ວຍຄວາມທີ່ແບບວ່າມັກທຸກຄົນເນາະ ຄົນເຮົາມັນກະມັກບໍ່ຄືກັນເນາະ. ອີກຢ່າງທາງອ້າຍເພິ່ນກະເຄີຍມີເມຍ ແຕ່ບໍ່ຮູ້ວ່າເມຍເພິ່ນ ກະບໍ່ຮູ້ວ່າອາຍຸຫຼາຍຫຼືອາຍຸໜ້ອຍເນາະ ທີ່ເມຍເພິ່ນຢູ່ພຸ້ນແຫຼະ ທາງເມືອງນອກບໍ ຫຼືຢູ່ໄທແຫຼະທຸກຄົນເນາະ. ກະລາຍລະອຽດນີ້ກະຍັງບໍ່ໝັ້ນໃຈ ກະຄ່າວໆຈັກໜ້ອຍເນາະ. ເຄີຍມີເມຍ ແຕ່ວ່າດ້ວຍຄວາມທີ່ແບບວ່າໃຈນີ້ແບບວ່າເຫັນສາວເປີດໃຈໃນຊ່ອງຢູທູບນີ້ຫຼາຍເນາະ ໂດຍສະເພາະ 16 17 18 19 ເນາະ ສາວສ່ຳນ້ອຍ ສາວທີ່ວ່າຍັງບໍ່ທັນເຄີຍຜ່ານການແຕ່ງງານມານີ້ກໍຫຼາຍ. ແຕ່ອ້າຍເພິ່ນກໍມີຄວາມແບບວ່າເຫັນແລ້ວກໍມັກ ວ່າງ່າຍໆກໍເນາະ ມັກກໍຢາກໄດ້ມາເປັນລູກເປັນເມຍ ວ່າງ່າຍໆກໍຢາກມາສ້າງມາສາ ຢາກມາສ້າງບ້ານສ້າງຄອບຄົວຢູ່ລາວເນາະ. ດ້ວຍຄວາມທີ່ອ້າຍເພິ່ນກໍເປັນຄົນອາເມລິກາທຸກຄົນເນາະ ຢາກມາປັກຫຼັກປັກຖານຢູ່ພີ້ ກໍເລີຍຕ້ອງຫາຄູ່. ກໍມີຫຼາຍຄົນແນະນຳໃຫ້ຢູ່ ຄືບໍ່ລົມ ຫຼືວ່າຄົບໃຈ ຫຼືວ່າເອົາກັບສາວແມ່ຮ້າງ ສາວລຸ້ນໃຫຍ່ເນາະ. ແຕ່ເພິ່ນກໍປະຕິເສດໄປ ເພາະດ້ວຍຄວາມທີ່ວ່າບໍ່ມັກ ໃຈບໍ່ມັກທຸກຄົນເນາະ. ຖ້າວ່າໃຈບໍ່ມັກ ເອົາກັນໄປແລ້ວກໍຢູ່ນຳກັນກໍບໍ່ມີຄວາມສຸກ. ແຕ່ກໍເອົາເມຍເດັກນ້ອຍ ບາງຄົນກໍເອົາຍ້ອນເງິນເນາະ ໝູ່ສ່ວນຫຼາຍ. ເອົາຫຼັກໆກໍຄື ຖ້າວ່າຄົນມີອາຍຸຫຼາຍທຸກຄົນເນາະ ຖ້າວ່າບໍ່ມີເງິນນີ້ ສາວສ່ຳນ້ອຍນີ້ຄືຊິບໍ່ເອົາ ຄືຊິບໍ່ມັກດອກທຸກຄົນເນາະ ເອົາງ່າຍໆກັນເນາະ. ສ່ວນຫຼາຍກໍມັກນຳເງິນແຫຼະ ໃຜກໍໄດ້ ມັກນຳເງິນ ມັກການດູແລຂອງລາວເນາະ. ສ່ວນໜຶ່ງລາວນີ້ເປັນຄົນທີ່ວ່າໃຈດີ ດູແລນີ້ບໍ່ໃຫ້ຂາດ ວ່າງ່າຍ ການດູແລເພິ່ນເນາະ ທົ່ວເຖິງເລີຍທຸກຄົນ ການດູແລເພິ່ນນີ້. ພຽງແຕ່ເຈົ້າບອກວ່າມັກຮັກເພິ່ນນີ້ ເພິ່ນພ້ອມດູແລ ພ້ອມຊັບພອດ ວ່າງ່າຍໆກະເຕັມທີ່ເລີຍທຸກຄົນເນາະ. ດ້ວຍເຫດນີ້ແຫຼະ ສາວໆຫຼາຍໆຄົນນີ້ກໍຢາກຮູ້ຈັກກັບເພິ່ນເນາະ ຢາກอู้ຢາກລົມ ຢາກໄປມາຫາສູ່ກັບອ້າຍຄົນນີ້ ໜຸ່ມເມການີ້ແຫຼະເນາະ. ດ້ວຍຄວາມທີ່ວ່າຂໍແຕ່ບອກວ່າມັກຮັກອ້າຍເພິ່ນ ຄືອ້າຍເພິ່ນນີ້ກໍຢາກສ້າງຄອບຄົວອີ່ຫຼີ. ຖ້າວ່າຜູ້ໃດບໍ່ມັກ ເພິ່ນກໍບໍ່ມັກ ວ່າງ່າຍໆກັນເນາະ. ກໍຢາກສ້າງຢາກສານຳຫັ້ນແຫຼະ ແຕ່ຈຸດປະສົງ ຫຼາຍໆຄົນກໍຄືຊິຮູ້ແຫຼະ ຖ້າວ່າເດັກນ້ອຍ ຫຼືວ່າສາວສ່ຳນ້ອຍນີ້ເຂົ້າມາລົມຄົນມີອາຍຸ ຫຼືວ່າຄົນມີເງິນ ຫຼືວ່າຄົນເມືອງນອກບໍ ເປັນໜຸ່ມໄທບໍນີ້ ກໍສ່ວນຫຼາຍນີ້ກໍຫຼັກໆກໍຄືເລື່ອງເງິນນີ້ແຫຼະທຸກຄົນເນາະ. ຖ້າວ່າບໍ່ມີເງິນ ຫຼາຍໆຄົນກໍຄືຊິບໍ່ມັກ ແລ້ວກໍບໍ່ສົນໃຈ ບໍ່ຢາກລົມດອກເນາະ ບໍ່ວ່າໃຜຕົວນີ້ທຸກຄົນເນາະ. ການທີ່ແບບວ່າໜຶ່ງມານີ້ເຮົາ ຫຼືວ່າຜູ້ຊາຍທີ່ມີອາຍຸນີ້ ໜຶ່ງມານີ້ຕ້ອງມີຖານະທຸກຄົນເນາະ ມີຖານະ ແລ້ວກໍຕ້ອງມີຄວາມສາມາດດູແລພັນລະຍາເນາະ. ຖ້າວ່າຢາກໄດ້ເມຍເປັນເດັກນ້ອຍ ຕ້ອງດູແລໄດ໋ທຸກຄົນເນາະ ຕ້ອງມີເງິນດູແລ ຫຼືວ່າຕ້ອງເທກແຄໃຫ້ເຕັມທີ່ ວ່າງ່າຍກະບໍ່ໃຫ້ຂາດບໍ່ໃຫ້ຂ້ອງເນາະ ສ່ວນຫຼາຍແບບນີ້ທຸກຄົນ. ກໍຄືເລື່ອງຂອງອ້າຍເພິ່ນກັບນ້ອງມິນຕານີ້ທຸກຄົນເນາະ ກໍຄືຈະບໍ່ມີແບບວ່າເປັນພິທີພິທັນ ຫຼືວ່າບໍ່ມີເຈົ້າບ່າວເຈົ້າສາວແລ້ວທຸກຄົນເນາະ ຕາມທີ່ອ້າຍເພິ່ນເວົ້າມາຫັ້ນແຫຼະ ກໍຄືໄດ້ຈົບໄດ້ເລີກໄດ້ລາກັນແລ້ວທຸກຄົນເນາະ. ຄືຕ່າງຄົນຕ່າງພໍ ແລ້ວກໍຕ່າງແຍກຍ້າຍກັນໄປ ກໍໂດຍຄວາມທີ່ບໍ່ເຂົ້າໃຈ ມັກບໍ່ຄືກັນເນາະ. ແຕ່ກໍບໍ່ຮູ້ວ່າກ່ອນໜ້ານີ້ທຸກຄົນເນາະ ກ່ອນທີ່ອ້າຍເພິ່ນນີ້ຈະກັບມາຫາກັບນ້ອງມິນຕາ ຫຼືວ່າຊິມາລົມກັບນ້ອງມິນຕານີ້ ໄດ້ຄຸຍກັນ ຫຼືວ່າໄດ້ຕົກລົງກັນແລ້ວຫຼືບໍ່ ເລື່ອງໃນການວ່າ ຖ້າຫາກວ່າສົມຮັກສົມຫວັງໄດ້ເປັນຜົວເປັນເມຍກັນນີ້ ຊິອອກສື່ອອກຄລິບບໍ່ ຫຼືວ່າບໍ່ອອກບໍ່ ຫຼືວ່າຈັ່ງໃດນີ້ ກໍບໍ່ຮູ້ວ່າເພິ່ນໄດ້ໂອ້ລົມກັນແລ້ວຫຼືຍັງເນາະ. ພຽງແຕ່ວ່າຊິໃກ້ຮອດມື້ແລ້ວທຸກຄົນເນາະ ໃກ້ຮອດມື້ທີ່ວ່າອ້າຍເພິ່ນນີ້ຊິມາໝັ້ນມາຂໍມາແຕ່ງ ວ່າງ່າຍໆກັນເນາະ ເພິ່ນກໍເລີຍມາຄຸຍເລື່ອງນີ້. ໂດຍຄວາມສ່ວນໂຕຂອງອ້າຍເພິ່ນກໍໄດ້ອອກມາໃຫ້ສຳພາດເນາະ ຄົນດຽວ ສຳພາດກໍຢືນຢັນວ່າ ມັກຮັກນ້ອງມິນຕາຫຼາຍເນາະທຸກຄົນເນາະ. ເພິ່ນກໍຮູ້ຢູ່ວ່ານ້ອງມິນຕານີ້ຈັ່ງໃດ ບໍ່ມັກອອກຄລິບ ເພິ່ນກໍຍົກມືຂໍໂທດນ້ອງມິນຕາໃນຄລິບຫັ້ນແຫຼະ ແຕ່ວ່ານ້ອງມິນຕາກໍຄືວ່າແຫຼະທຸກຄົນເນາະ ເພິ່ນກໍໃຈເດັດຂາດທຸກຄົນ ບໍ່ມັກຄືບໍ່ມັກເລີຍທຸກຄົນເນາະ ບໍ່ມີການອ່ອນໂຍນ ບໍ່ມັກກໍຄືຈົບທຸກຄົນເນາະ. ກໍເລີຍເປັນເຫດການທີ່ວ່າຕ້ອງໃຫ້ສອງຄົນນີ້ຕ້ອງເລີກຕ້ອງລາກັນທຸກຄົນເນາະ. ແຕ່ກະອ້າຍເພິ່ນ ຫຼືວ່າທາງໜຸ່ມເມການີ້ ຊິເອົາຈັ່ງໃດຕໍ່ ຍັງບໍ່ມີຂ່າວຄາວທຸກຄົນເນາະ ຕອນນີ້. ອ້າຍເພິ່ນກະຍັງວ່າຄືຍັງຮ້ອນຢູ່ຕອນນີ້ ເພາະວ່າໃນການເລີກລາ ຫຼືວ່າການຈົບກັບນ້ອງມິນຕານີ້ກະ ຄັນຊິວ່າຂາດແທ້ກັບມື້ນີ້ທຸກຄົນເນາະ ເມື່ອວານນີ້ຍັງໃຫ້ເວລາກັນຢູ່ ແຕ່ຄືຊິຕັດໃຈເດັດຂາດແລ້ວທຸກຄົນ ວ່າງ່າຍກັນເນາະ ຈຶ່ງໄດ້ມີການແຍກຍ້າຍກັນໄປ ເລີກລາຈາກການເປັນຊູ້ເປັນແຟນ ຈາກການຄົບຫາ ຈາກການໄປມາຫາສູ່ນຳກັນເນາະ ກໍໄດ້ມີການເລີກລາກັນແລ້ວທຸກຄົນ ແຍກຍ້າຍກັນໄປ. ກໍມາລຸ້ນຕິດຕາມຕໍ່ໄປທຸກຄົນເນາະ ວ່າອ້າຍເພິ່ນນີ້ຈະໄປພົບພໍ້ຜູ້ສາວທາງໃດ ຊິລຸຍຕໍ່ ຫຼືວ່າຊິພໍສ່ຳນີ້ທຸກຄົນເນາະ. ກໍມາລຸ້ນນຳກັນ ເຊື່ອວ່າຫຼາຍໆຄົນນີ້ຢູ່ໃນເຂດເຊໂນນີ້ຕ້ອງເຫັນອ້າຍເພິ່ນແນ່ນອນ ເຊື່ອວ່າຫຼາຍໆຄົນນີ້ຢາກສຳພາດອ້າຍເພິ່ນແນ່ນອນເນາະ ເພາະວ່າຜູ້ໃດເຫັນເພິ່ນກໍມີແຕ່ຢາກຍົກກ້ອງ ຍົກໂທລະສັບເຍືອງແບບຈັ່ງໃດ ຢາກຖ່າຍອ້າຍເພິ່ນ ຢາກຮູ້ເລື່ອງລາວແຫຼະທຸກຄົນເນາະ. ກໍມາລຸ້ນນຳກັນທຸກຄົນເນາະ ຖ້າຫາກບ່າວສະຫຼັດຮູ້ຂ່າວຄາວຫຍັງເພີ່ມເຕີມກ່ຽວກັບອ້າຍເພິ່ນ ຫຼືວ່າອ້າຍເພິ່ນນີ້ໄດ້ຄົບຫາກັບຜູ້ຍິງຄົນໃດອີກ ໄດ້ໄປມາຫາສູ່ກັບຜູ້ຍິງຄົນໃດອີກ ດຽວບ່າວສະຫຼັດນີ້ຊິມາອັບເດດລົງຄລິບໃຫ້ FC ໄດ້ຮັບຮູ້ນຳກັນເນາະ. ແຕ່ວ່າຄືວ່າແຫຼະທຸກຄົນເນາະ ບາງຄົນກໍເວົ້າໂຈມຕີອ້າຍເພິ່ນກໍມີຫຼາຍ ບາງຄົນກໍໃຫ້ກຳລັງໃຈອ້າຍເພິ່ນກໍຫຼາຍ ບາງຄົນຢູ່ໃນລະດັບກາງກໍຫຼາຍທຸກຄົນເນາະ ຕອນນີ້. ແຕ່ວ່າອ້າຍເພິ່ນກໍຝາກມາແບບວ່າຈັ່ງໃດທຸກຄົນເນາະ ການມັກການຮັກນີ້ມັກບໍ່ຄືກັນເນາະ ມັກບໍ່ຄືກັນ ຮັກບໍ່ຄືກັນນີ້ແຫຼະທຸກຄົນເອີຍ. ເພິ່ນກໍບໍ່ຢາກໃຫ້ເວົ້າແນວບໍ່ດີກ່ຽວກັບອ້າຍເພິ່ນ ຫຼືວ່າກ່ຽວກັບຜູ້ສາວທີ່ເພິ່ນໄດ້ລົມໄດ້ຄົບມານະທຸກຄົນເນາະ ເພາະວ່າອ້າຍເພິ່ນນີ້ເຕັມໃຈເນາະ ເຕັມໃຈທີ່ຈະຄົບ ເຕັມໃຈທີ່ຈະມັກ ເຕັມໃຈທີ່ຈະໃຫ້ ໃຫ້ແລ້ວບໍ່ມີການເອົາຄືນ ວ່າງ່າຍທຸກຄົນເນາະ. ກໍມີຫຼາຍຄົນຖາມບ່າວສະຫຼັດມາຢູ່ວ່າ ທີ່ເລີກລາກັບເມຍຄົນເກົ່າໄປຫັ້ນນີ້ ໄດ້ຄ່າດອງຄືນບໍ່ ໄດ້ເທົ່າໃດບໍ່ນີ້ເນາະ. ຄືທາງບ່າວສະຫຼັດກໍບອກໄປເລີຍເນາະວ່າ ທາງອ້າຍເພິ່ນນີ້ບໍ່ເອົາເນາະ ຖາມວ່າຮຽກຮ້ອງຄືນໄດ້ບໍ່ ໄດ້ຢູ່ ແຕ່ວ່າອ້າຍເພິ່ນເປັນຄົນທີ່ວ່າເດັດຂາດ ຄືເພິ່ນໄດ້ເວົ້າ ຕ່ວ່າອອກໄປແລ້ວກໍຄືບໍ່ເອົາ ຄືບໍ່ເອົາທຸກຄົນເນາະ. ຄ່າດອງເພິ່ນແມ່ນເພິ່ນບໍ່ເອົາ ຫຍັງກໍແລ້ວແຕ່ທີ່ຊື້ໃຫ້ຜູ້ສາວບໍ ຫຼືວ່າຊື້ໃຫ້ເມຍບໍ ນີ້ຄືອ້າຍເພິ່ນຈະປະໄວ້ໃຫ້ເລີຍ ຈະບໍ່ມີການເອົາຄືນ. ແຕ່ວ່າບາງຄົນກໍເວົ້າວ່າ ອ້າຍເພິ່ນນີ້ເອົາເງິນມາທຸ່ມມາເທມາເປຜູ້ສາວເດັກນ້ອຍສ່ຳນ້ອຍເນາະ ຕໍ່ໃຫ້ແບບຫຼາຍຢ່າງເນາະ. ແຕ່ອ້າຍເພິ່ນກໍບອກມາເລີຍວ່າ ມັນເປັນເງິນຂອງເພິ່ນ ຫຼືວ່າເປັນເງິນຂອງອ້າຍເພິ່ນເນາະ. ອ້າຍເພິ່ນນີ້ຫາມາດ້ວຍນ້ຳພັກນ້ຳແຮງຂອງຕົວເອງ. ອ້າຍເພິ່ນກໍຢາກຫາຄວາມສຸກໃສ່ໂຕ ແນວໃດແບບເຫັນແລ້ວມີຄວາມສຸກ ອ້າຍເພິ່ນກໍຢາກເຮັດ. ຄືວ່າອ້າຍເພິ່ນກໍມີອາຍຸຫຼາຍແລ້ວ ເພິ່ນກໍຢາກຫາຄວາມສຸກໃນໄວ 69 ປີທຸກຄົນເນາະ. ໃນຄວາມທີ່ເພິ່ນມັກຜູ້ສາວສ່ຳນ້ອຍ ເພິ່ນກໍຕ້ອງລົມກັບຜູ້ສາວສ່ຳນ້ອຍ ກໍຢາກໄດ້ຜູ້ສາວ ຫຼືວ່າຢາກໄດ້ເມຍອາຍຸ 17 18 ປີ ຫຼືວ່າ 20 ປີ ແຕ່ວ່າຕ້ອງເປັນສາວທີ່ແບບວ່າຍັງບໍ່ແບບ ບໍ່ມີລູກ ວ່າງ່າຍໆກັນເນາະ ເປັນສາວບໍ່ມີລູກ ຄືສະເປັກຂອງອ້າຍເພິ່ນທີ່ເພິ່ນມາຢູ່ແຖວບໍລິເວນເຊໂນເຮົານີ້ ຄືເພິ່ນຢາກມາຢູ່ພີ້ແຫຼະທຸກຄົນເອີຍ ເພາະວ່າຜູ້ສາວເຊໂນເຮົານີ້ເປີດໃຈຫຼາຍ ເພິ່ນກໍເລີຍມາຝັ່ງນີ້ທຸກຄົນເນາະ. ແຕ່ວ່າໃນການຜູ້ສາວທີ່ຫາຄູ່ຫາຜົວຫາເມຍນີ້ກໍມີຫຼາຍບ່ອນຢູ່ເນາະ ມີຫຼາຍບ້ານຫຼາຍເມືອງຫຼາຍແຂວງຢູ່ ແຕ່ວ່າແຖວເຊໂນນີ້ມີຫຼາຍທຸກຄົນເອີຍ ເພິ່ນເລີຍມາຕາມຢູທູບເນາະ. ຈັ່ງໃດກໍແລ້ວແຕ່ທຸກຄົນເນາະ ມື້ນີ້ທາງບ່າວແຊດກໍໄດ້ຂໍ້ມູນມາສ່ຳນີ້ເນາະ. ຖ້າຫາກວ່າຄລິບນີ້ມີຄຳເວົ້າໃດຜິດພາດຕໍ່ຝ່າຍຍິງຝ່າຍຊາຍ ຫຼືວ່າທາງໃດກໍແລ້ວແຕ່ ບ່າວແຊດກໍກາບຂໍໂທດຂໍອະໄພໃນຄລິບນີ້ເລີຍທຸກຄົນເນາະ. ກໍມີແຕ່ວ່າຕິດຕາມຄລິບຕໍ່ໄປທຸກຄົນເນາະ ວ່າຊິອອກມາຈັ່ງໃດ ແລະ ອ້າຍເພິ່ນນີ້ຈະໄປພົບລັກທາງໃດອີກ. ຖ້າວ່າຮູ້ຂ່າວໆຫຍັງເພີ່ມເຕີມ ບ່າວແຊດຊິມາຊີ້ແຈງ ແລະ ອອກຄລິບໃຫ້ FC ໄດ້ຮັບຮູ້ນຳກັນເນາະ ຫຼືວ່າບາງທີບໍ່ແນ່ ຖ້າອ້າຍເພິ່ນສະດວກ ເຈີຜູ້ສາວທີ່ແບບວ່າພ້ອມອອກຄລິບຄູ່ກັບເພິ່ນ ເພິ່ນອາດຈະໃຫ້ສຳພາດແບບເປັນຄູ່ເປັນທາງການເລີຍທຸກຄົນເນາະ. ຈັ່ງໃດກໍຝາກຕິດຕາມແດ່ທຸກຄົນເນາະ ກໍຝາກກົດໄລກົດແຊໃຫ້ແດ່ທຸກຄົນເນາະ. ສຳລັບຄລິບນີ້ ພົບພໍ້ກັນໃນມື້ໜ້າ ມື້ນີ້ກໍບ່າວແຊດຂໍກ່າວຄຳວ່າ ສະບາຍດີ.